ໂອເຄພີ່ນ້ອງ ເປີດພາບມາມື້ນີ້ກໍຢູ່ບ້ານແບງ ຢູ່ເຮືອນນ້ອງລອຍຄືເກົ່າພີ່ນ້ອງເອີຍ. ກໍມາງົບທີ່ບ່າວຕູນໃຫ້ບ່າວມິກເນາະ 100,000 ຊື້ທໍ່ 18 ນີ້ແຫຼະ ສອງເສັ້ນພີ່ນ້ອງເອີຍ ຕໍ່ ແລ້ວກະຊື້ນີ້ນະ ກາວ ແລ້ວກະທໍ່ງໍ ແລ້ວກະຫົວປິດເປີດເນາະພີ່ນ້ອງເນາະ. ກ່ອນອື່ນໝົດກະກາບທັກທາຍສະບາຍດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນເດີ ທີ່ເຂົ້າມາສູ່ຊ່ອງບ່າວມິກເນາະ ບໍ່ວ່າຊິຢູ່ຝັ່ງໄທຫຼືຝັ່ງລາວ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວມິກ Channel ພີ່ນ້ອງ. ກະມາກັບທີມງານບ່າວຕູນ ມື້ນີ້ເພິ່ນອອກມາກ່ອນພີ່ນ້ອງເອີຍ ໄປໃຫ້ບ່າວມິກຊື້ທໍ່ກັບທໍ່ງໍ ແລ້ວກະຫົວປິດເປີດ ແລ້ວກະກາວມາສົ່ງຕາມຫຼັງເນາະພີ່ນ້ອງເນາະ. ຕອນນີ້ກະບ່າວມິກມາຮອດແລ້ວພີ່ນ້ອງເອີຍ ກະຊິເອົາເຂົ້າໄປໄວ້ຢູ່ໃນເລີຍເນາະພີ່ນ້ອງເນາະ. ຖືກເປັນເງິນພໍດີ 110,000 ພີ່ນ້ອງເອີຍ. ໂອເຄ ນີ້ ຖືວ່າບ່າວຕູນເຮັດຮຽບຮ້ອຍພີ່ນ້ອງ ຍັງແຜ່ນໜຶ່ງ ມຸງບໍ່ທັນໝົດບາດນີ້ ໄວ້ນີ້ກ່ອນ ເຂົ້າໄປຫາເຂົາຢູ່ໃນກ່ອນ. ສະບາຍດີເດີ ສະບາຍດີເດີ ເດີ ຈະໄດ້ແລ້ວລະວະ? ຍັງ ຍັງ ມາຈັກຄົນ? ຜູ້ດຽວນີ້ແຫຼະ ຜູ້ດຽວ ໂດຍ ບໍ່ມີຜູ້ຊາຍໄປມາ? ບໍ່ ຄາວຽກ ມາ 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 ມາຜູ້ດຽວ ເບິ່ງເດ້ ອັນນີ້ບໍ່? ຊິບໍ່ດະກັບອັນນີ້ບໍ່? ກັບຫົວບິດປານໃດບໍ່? ໄດ້ຢູ່ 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 ວ່າຕ້ອງປິດອັນນີ້ກ່ອນ ມັນຕ້ອງເຮັດທອງໃຫ້ມັນງາມ ບໍ່ໃຫ້ມັນເກາະ ວ່າບັດນີ້ລູບອອກອີກກໍໄດ້ໜ້ອຍໜຶ່ງ ບັດນີ້ເວລາເຮົາຖອກມັນຊິຕ່ຳບັດນີ້ນະ ເພາະວ່າກົ້ນບິດມັນຊິມາພີ້ເດ້ ມັນຊິມາອອກທາງພີ້ ແມ່ນ ຢາກແຂນໂພດປູນ ບໍ່ເດ້ ອັນແລ້ວນີ້ ມັນບໍ່ຢູ່ເດ້ ແຕ່ມັນໄລ່ເດ້ ຖືກແລ້ວສ່ຳນີ້ ມິກມາຕາມຫຼັງພີ່ນ້ອງ ຄ່າ ວັນເສົາກໍໄປຂົນມັນ ພໍບໍ່ປູນ? ຈັ່ງວ່າບໍ່ໄດ້ເບິ່ງ ຕົວເທບໍ່ພໍ ພໍບໍ່? ບໍ່ ບໍ່ພໍ ເທນີ້ຊິບໍ່ພໍ ຕ້ອງໄດ້ຊື້ອີກຊັ້ນ ສອບໜຶ່ງ ສອບໜຶ່ງ ແມ່ນ ຫ້າສອບພຸ້ນເນາະ ຫ້າສອບພຸ້ນແຫຼະເນາະ ພໍດີຫ້າສອບ ປູນບໍ່ພໍກໍຕິດບານປະຕູ ຕິດເລີຍມື້ນີ້ ຕິດເລີຍ ທໍ່ຊື້ມາແລ້ວໃດ ຊື້ແລ້ວບໍ່? ຊື້ແລ້ວ ໂອເຄ ຊັ້ນກໍຕໍ່ນ້ຳເຂົ້າມາເລີຍ ແລ້ວເອົາປູນສົດລູບມັນນີ້ ມັນຈຶ່ງລື່ນບໍ່? ແມ່ນ ມັນກ້ຽງດີ ເວລາເຮົາໄລ່ມັນບໍ່ຄ້າງຫັ້ນນະ. ເຮັດຈັ່ງຊີ້ກໍໄດ້ແຕ່ບໍ່? ມັນກໍນັ້ນຢູ່ ເຮັດກັບເບົາໜຸ່ມແນວນີ້ແຫຼະນີ້. ອັນນີ້ກໍໄດ້ແລ້ວ. ອງນ້ອງສາລີ ຂອງນ້ອງກະເດີຍ ນ້ອງກະເດີຍບໍ່? ເພິ່ນເຮັດເອງ. ນ້ອງກະເດີຍມັນເປັນຫົວອັນນັ້ນແຫຼະຕິ ມັນຢູ່ກັບປາກເລີຍຊັ້ນ ແມ່ນບໍ່? ແມ່ນ. ປູນແຫ້ງໃສ່ເນາະ. ບໍ່ຕູນບໍ່ຂຶ້ນມຸງ? ແມ່ນ ບໍ່ງາມ. ໄດ້ແລ້ວ. ກໍຊິບໍ່ເກາະແລ້ວຊັ້ນນີ້. ໄດ້ແລ້ວ. ໃສ່ນ້ຳຫຼາຍໆເນາະ. ມີແຕ່ໂປະຂ້າງແລ້ວກໍວາງ ປອກຫົວວິດເລີຍເນາະ. ໃສ່ມືເລີຍແລ້ວເນາະ. ເບິ່ງ ລອງໃສ່ເບິ່ງ. ນີ້ ຍັງມີປ່ອງຢູ່ເດ້. ປູນໂປະເລີຍທາງເທິງກໍໄດ້. ໃຫ້ມັນຫຼຸບທາງໜ້ານີ້ໜ້ອຍໜຶ່ງ. ສະເໝີແລ້ວບໍ່? ເບິ່ງແຕ່ຫັ້ນເບິ່ງ. ສະເໝີແລ້ວບໍ່? ສະເພາະອັນນີ້ກັບອັນນີ້. ໄດ້ຢູ່ ໄດ້ຢູ່ ໄດ້ຢູ່ເນາະ. ຮູ້ສຶກວ່າມັນຍັງຕ່ຳຕົງນີ້ເດ້. ຍໍເບື້ອງບໍ່ຕູນຂຶ້ນໜ້ອຍໜຶ່ງ. ເບິ່ງຫັ້ນຢາກຕ່ຳໜ້ອຍໜຶ່ງນະ. ໂອເຄ ສ່ຳນີ້ແຫຼະ. ເອົາ ປູນໂປະຂ້າງເລີຍ. ບ່າວມິກບໍ່ໄດ້ເຮັດຊ່ອຍ. ບໍ່ເປັນຫຍັງ. ຢ່າຟ້າວຫົດນ້ຳໃສ່ເດີ ທາງໃນບໍ່ທັນແຫ້ງເລີຍ. ຫຼາຍບໍ່ ງຽງເນາະ. ຫືມ ງຽງບໍ່? ງຽງທາງໃດ? ເບິ່ງໄດ້ ເບິ່ງໄດ້ ຕົວນີ້ຍັງປ່ຽນໄດ້ເດ້. ຕົວນີ້ມານີ້ ມັນບໍ່ຊື່ກັບຕົວ ມັນບໍ່ຊື່. ໂອ້ ມັນບໍ່ຊື່ນະ. ເຊັກມາກໍໄດ້. ອັນໃດ? ມັນມາພີ້ຫຼາຍ ທາງໜ້າ. ຈັ່ງຊີ້ບໍ່? ເອີ ເຊັກອອກໜ້ອຍໜຶ່ງ ບາດພຸ້ນ. ພໍດີບໍ່? ເບິ່ງເດ້ ເບິ່ງເດ້ ຕອນນີ້ຍັງປ່ຽນໄດ້ເດ້. ໄປອີກ ໄປອີກ ເອີ ໄປແລ້ວ. ຕອນປູນຍັງແຫ້ງ ເອີ ຍັງອ່ອນນີ້. ໄດ້ບໍ່? ນະ ເອົາແພເຊັດ ເຊັດເບິ່ງຫົວບິດນະ. ເອົາແພເຊັດ. ຕົວນີ້ມັນແຫ້ງ ຕອນເຊັດບໍ່ໃຫ້ມັນເປື້ອນອັນນີ້. ກຽມໃສ່ໄດ້ເລີຍ. ບາດນີ້ ປິດແລ້ວບໍ່ທາງພຸ້ນ? ຍັງເດ້. ຄືວ່າຂຸດເຈາະແຕ່ໜ້ອຍດຽວຫັ້ນ. ໃຊ່ ປອກຫັ້ນ. ບ່ອນອັນນັ້ນຫັ້ນບໍ່? ໄດ້ຢູ່. ມັນບໍ່ເລິກ ຈັກໜ້ອຍໃສ່ຝາມັນຊິບໍ່ຄາບໍ່? ທຸບຝາມັນອອກໜ້ອຍໜຶ່ງ. ທຸບຄາ ທຸບຝາ. ແມ່ນ ທຸບຝາມັນອອກໜ້ອຍໜຶ່ງກໍໄດ້ ແລ້ວກໍເອົາປູນໂປະເລີຍຫັ້ນນະ. ຮ້ອຍບາດນີ້ ຕິດນີ້ແຫຼະ ຕິດປະຕູ ດຳເນີນປະຕູເລີຍບາດນີ້. ດຳເນີນປະຕູ. ໂອເຄພີ່ນ້ອງ ວ່າຊິຕິດບານປະຕູ ແຕ່ວ່າບານໃຫຍ່ກວ່າວົງພີ່ນ້ອງເອີຍ ມັນຕ້ອງໄດ້ກົບອອກໃໝ່ອີກ ແລ້ວມາສືບຕໍ່ທໍ່ພີ່ນ້ອງ. ໃສ່ບໍ່ກາວ? ຕໍ່ ຕໍ່ນັ້ນຊື່ໆ ຈັກໜ້ອຍຈຶ່ງເບິ່ງ. ຕໍ່ທໍ່ນ້ຳເຂົ້າໃນ ມີແຕ່ຫາຫຼັກສັກໄວ້ ມັດໄວ້ຫັ້ນນະ ບ່ອນນີ້. ໃສ່ຄືຫ້ອງນ້ຳ ທໍ່ຫ້ອງຢູ່ເຮືອນນ້ອງກະເດີຍ ແມ່ນນ້ອງກະເດີຍ ອັນນ້ອງເດີມ ພາກະຕີ ອັນນີ້ເດ້ ພາກະຕີຕົກໃສ່ຫັກເປົາ. ສ່ຕົວເກົ່າ ເຊັ່ນນີ້ ຢາກນຳອອກ ພໍໃຫ້ມັນຈວດເລີຍ. ນ້ຳອອກບໍ່ບັດ? ບໍ່ອອກ ບໍ່ອອກດອກ ມັນບໍ່ໄດ້ໃສ່ກາວ ບໍ່ເປັນຫຍັງ ບໍ່ອອກດອກ ເຮົາບໍ່ຕີ. ເອົາ ເຮັດຕົວນີ້ ເຮັດ. ທາງໃນເລີຍພີ່ນ້ອງ. ເອົາຂຶ້ນນີ້ແຫຼະເນາະ. ມັນດຶງຂຶ້ນນີ້ເນາະ ດຶງຂຶ້ນໄດ້ແລ້ວຕອນນີ້. ສ່ຳນີ້ເນາະ ຫຼືວ່າສ່ຳນີ້? ສ່ຳນັ້ນນະ. ສ່ຳນີ້ນະ. ເອົາຄໍງໍຢ່າງ ອ້າຍ ກັບກາວເລີຍເດີ. ຫາຫຍັງອີກ? ອັນນະວ່ານັ້ນ. ໄປລົງອາບໄດ້ຈັກໜ້ອຍເດ້. ລົງອາບໄປເປັນຫຍັງ ຈະໄປລົງຫົດນີ້ ບໍ່ໄດ້ລະລາຍ ມັນຈະແຫ້ງໄວຢູ່ເນາະ ບໍ່ແມ່ນເນາະ. ແຫ້ງກະບໍ່ໝັ້ນໃຈແຫຼະ ບໍ່ໝັ້ນໃຈ. ໄປຫົດທາງນັ້ນຄຸ ມັນຖ່າຍບໍ່ອອກ ຕາຍ. ດຶງອອກກ່ອນເດ້ ຈັກໜ້ອຍບໍ່ເຂົ້າເດ້. ມັກຢູ່ໃສ? ຢູ່ນີ້ບໍ່? ສ່ຳເຄິ່ງ ສ່ຳເຄິ່ງ ເຄິ່ງໜຶ່ງ ເອີ ສ່ຳນັ້ນແຫຼະພໍດີ. ປະມານສ່ຳນີ້ແຫຼະ. ປະມານເອົາເລີຍ. ໂອເຄພີ່ນ້ອງ ບ່າວມິກກໍຊິໄດ້ຈົບຄລິບກ່ອນພີ່ນ້ອງເອີຍ. ນີ້ກໍ ຄວາມຈຳຊິເຕັມແລ້ວພີ່ນ້ອງ ຖ່າຍໄດ້ບໍ່ຫຼາຍ. ໂອເຄພີ່ນ້ອງເອີຍ ບ່າວມິກກໍຊິໄດ້ຈົບຄລິບກ່ອນພີ່ນ້ອງເນາະ ເພາະວ່າຄວາມຈຳໄດ້ບໍ່ຫຼາຍພີ່ນ້ອງເອີຍ ກໍຊິໄດ້ຢຸດພຽງແຕ່ສ່ຳນີ້ເນາະພີ່ນ້ອງເນາະ. ກ່ອນອື່ນໝົດກະ ຂອບອົກຂອບໃຈ FC ທຸກໆທ່ານເນາະ ບໍ່ວ່າຊິຢູ່ຝັ່ງໄທ ຫຼື ຝັ່ງລາວ ທີ່ເຂົ້າມາຕິດຕາມເບິ່ງບ່າວມິກມາແຕ່ຕົ້ນຈົນຈົບຄລິບເນາະ. ກະຂໍອວຍພອນໃຫ້ FC ທຸກໆທ່ານ ຈົ່ງມີສຸຂະພາບແຂງແຮງ ເຮັງປັງໆເນາະພີ່ນ້ອງເນາະ. ໂອເຄພີ່ນ້ອງ ກະໄວ້ພົບກັນຄລິບໜ້າພີ່ນ້ອງເອີຍ. ຄລິບນີ້ບ່າວມິກກະຊິໄດ້ຂໍຕົວລາ ກະສະບາຍດີເດີ ບາຍບາຍ.